ພະເຈົ້າຕ້ອງການ ຫຼື ຮຽກຮ້ອງຄວາມສຳພັນອັນດີເລີດລະຫວ່າງພະເຈົ້າກັບເຮົາທຸກຄົນທີ່ນີ້. ສະບາຍດີພີ່ນ້ອງ, ຂໍສະແດງຄວາມຍິນດີຕ້ອນຮັບພີ່ນ້ອງເຂົ້າສູ່ລາຍການ One Hope Devotion ກັບຂ້າພະເຈົ້າ ສາສະໜາຈານ ກິ່ງເພັດ ທຳມະວົງ. ໃນເຊົ້າມື້ນີ້ຢາກຈະໜູນໃຈພີ່ນ້ອງດ້ວຍພະຄຳຂອງພະເຈົ້າ ໃນການເຂົ້າເຝົ້າພະອົງດ້ວຍກັນ. ຖ້າພີ່ນ້ອງມີພະຄຳຂອງພະເຈົ້າ, ຢາກຈະນຳພີ່ນ້ອງໄປສູ່ພະຄຳຂອງພະອົງ ໃນພະຄຳໂຍຮັນ ບົດທີ 15 ຂໍ້ທີ 1 ຈົນເຖິງຂໍ້ທີ 8. ຂ້າພະເຈົ້າຂໍອະນຸຍາດອ່ານພະຄຳຂອງພະເຈົ້າດ້ວຍກັນ. ໃນພະຄຳໂຍຮັນ ບົດທີ 15 ຂໍ້ທີ 1 ຈົນເຖິງຂໍ້ທີ 8 ໄດ້ຊົງກ່າວໄວ້ວ່າ, ເຮົາຄືເຄືອອະງຸ່ນອັນແທ້ຈິງ ແລະ ພະບິດາເຈົ້າຂອງເຮົາເປັນຜູ້ດູແລ ແລະ ຮັກສາ. ກິ່ງທຸກກິ່ງໃນເຮົາທີ່ບໍ່ເກີດຜົນ, ພະອົງຊົງລິຖິ້ມເສຍ, ແລະ ກິ່ງທຸກກິ່ງທີ່ເກີດຜົນ, ພະອົງຊົງຕອນເພື່ອໃຫ້ເກີດຜົນຫຼາຍຂຶ້ນ. ພວກເຈົ້າຖືກຕອນແລ້ວ, ແລະ ຖ້ອຍຄຳທີ່ເຮົາໄດ້ກ່າວແກ່ພວກເຈົ້ານັ້ນ ຈົ່ງສະໜິດຢູ່ໃນເຮົາ ແລະ ເຮົາເຂົ້າສະໜິດຢູ່ໃນພວກເຈົ້າ. ກິ່ງຈະເກີດຜົນເອງບໍ່ໄດ້ ນອກຈາກຈະຕິດຢູ່ໃນເຄືອຊັ້ນໃດ. ພວກເຈົ້າຈະເກີດຜົນເອງບໍ່ໄດ້ ນອກຈາກພວກເຈົ້າຈະເຂົ້າສະໜິດຢູ່ໃນເຮົາຊັ້ນນັ້ນ. ເຮົາເປັນເຄືອອະງຸ່ນ, ພວກເຈົ້າເປັນກິ່ງ. ຜູ້ໃດທີ່ຢູ່ໃນເຮົາ ແລະ ເຮົາຢູ່ໃນຜູ້ນັ້ນ, ຜູ້ນັ້ນແຫຼະຈະເກີດຜົນຫຼາຍ, ເພາະຖ້າແຍກຈາກເຮົາແລ້ວ, ພວກເຈົ້າບໍ່ສາມາດເຮັດສິ່ງໃດໄດ້. ຖ້າຜູ້ໃດບໍ່ເຂົ້າສະໜິດຢູ່ໃນເຮົາ, ຜູ້ນັ້ນກໍຈະຖືກຕັດຖິ້ມເສຍເໝືອນກິ່ງ, ແລ້ວກໍຫ່ຽວແຫ້ງໄປ ແລະ ຖືກເກັບເອົາໄປເຜົາໄຟເສຍ. ຖ້າພວກເຈົ້າທັງຫຼາຍເຂົ້າສະໜິດຢູ່ໃນເຮົາ ແລະ ຖ້ອຍຄຳຂອງເຮົາຝັງຢູ່ໃນພວກເຈົ້າແລ້ວ, ພວກເຈົ້າປາດຖະໜາສິ່ງໃດຈົ່ງຂໍ, ແລ້ວສິ່ງນັ້ນຈະເກີດມີແກ່ພວກເຈົ້າ. ເຮົາອະທິຖານດ້ວຍກັນ, ຂໍການຊົງນຳຈາກພະເຈົ້າ. ຂ້າແດ່ພະເຈົ້າຂອງພວກຂ້ານ້ອຍທັງຫຼາຍ, ໃນເຊົ້າມື້ນີ້ພວກຂ້ານ້ອຍມາຫາພະອົງທີ່ນີ້, ປາດຖະໜາທີ່ຈະເຂົ້າໃຈເຖິງຫົວໃຈຂອງພະເຈົ້າ, ປາດຖະໜາທີ່ຈະເຫັນພະອົງແຈ້ງຂຶ້ນ, ປາດຖະໜາທີ່ຊິໄດ້ຍິນສຽງຂອງພະອົງດັງກ້ອງຢູ່ໃນຫົວໃຈຂອງພວກຂ້ານ້ອຍ. ຈຶ່ງຂໍມອບໂອກາດນີ້ໃຫ້ພະອົງຊົງນຳພວກຂ້ານ້ອຍ. ອະທິຖານດ້ວຍຄວາມເຊື່ອໃນນາມຊື່ພະເຢຊູຄຣິດເຈົ້າ. ອາເມນ. ພີ່ນ້ອງທັງຫຼາຍທີ່ກຳລັງຮັບຟັງຢູ່, ມື້ນີ້ຂ້າພະເຈົ້າເອງຢາກຈະແບ່ງປັນພະຄຳຂອງພະເຈົ້າສັ້ນໆ ໃນຫົວຂໍ້ທີ່ບອກວ່າ ຄວາມສຳພັນກັບພະເຈົ້າ. ຄວາມສຳພັນເປັນສິ່ງທີ່ພະເຈົ້າຕ້ອງການທີ່ສຸດໃນຊີວິດຂອງເຮົາທັງຫຼາຍ. ພະເຈົ້າກໍຕ້ອງການຄວາມສຳພັນ, ເຮົາເອງກໍຕ້ອງການຄວາມສຳພັນ, ແຕ່ສິ່ງທີ່ພະເຈົ້າຕ້ອງການຫຼາຍທີ່ສຸດຄືຄວາມສຳພັນທີ່ດີເລີດກັບພະເຈົ້າ. ເມື່ອເຮົາອ່ານພະຄຳຂອງພະເຈົ້າຕອນນີ້ ໃນໂຍຮັນບົດທີ 15 ຂໍ້ທີ 1 ຈົນເຖິງຂໍ້ທີ 8 ສະຫຼຸບໃຫ້ເຮົາເຫັນເຖິງພະຄຳຂອງພະເຈົ້າຕອນນີ້ວ່າ ພະເຈົ້າຕ້ອງການ ຫຼື ຮຽກຮ້ອງຄວາມສຳພັນອັນດີເລີດລະຫວ່າງພະເຈົ້າກັບເຮົາທຸກຄົນທີ່ນີ້. ຄວາມສຳພັນ ແມ່ນໃຜກໍມີຄວາມສຳພັນ, ແຕ່ວ່າຄວາມສຳພັນທີ່ດີເລີດນັ້ນເປັນສິ່ງທີ່ຫາຍາກ. ເພາະສິ່ງທີ່ພະເຈົ້າຕ້ອງການຈາກຊີວິດຂອງເຮົາທັງຫຼາຍ ຄືຄວາມສຳພັນທີ່ດີເລີດ, ເພາະວ່າຄວາມສຳພັນຈະນຳໄປສູ່ຜົນຂອງມັນ, ແລະ ຜົນຂອງມັນຈະດີຫຼືຮ້າຍ ມັນລ້ວນແລ້ວແຕ່ມາຈາກຄວາມສຳພັນລະຫວ່າງເຮົາກັບພະເຈົ້າ. ເພາະສະນັ້ນ ເຮົາເບິ່ງພະຄຳຂອງພະເຈົ້າຕົວນີ້ແລ້ວ ເຮົາຊິເຫັນວ່າມັນມີຜົນຢູ່ສອງຢ່າງ. ຜົນທີ່ຕາມມາຫຼັງຈາກຄວາມສຳພັນຂອງເຮົາກັບພະເຈົ້າ. ໜຶ່ງ, ຖ້າຫາກວ່າເຮົາບໍ່ຕິດສະໜິດຢູ່ກັບພະເຈົ້າ, ຜົນທີ່ຕາມມາ ເຮົາກໍຈະຖືກຕັດຖິ້ມເສຍ. ສອງ, ຖ້າຫາກເຮົາມີຄວາມສຳພັນທີ່ດີເລີດກັບພະເຈົ້າ, ຜົນທີ່ຕາມມາກໍຄືວ່າ ຖ້າຫາກເຮົາປາດຖະໜາສິ່ງໃດ ຈົ່ງຂໍ ແລະ ພະເຈົ້າຈະຕອບເຮົາ. ອັນທີສອງ, ຖ້າຫາກເຮົາມີຄວາມສຳພັນທີ່ດີກັບພະເຈົ້າຢ່າງດີເລີດ, ຜົນທີ່ຕາມມາກໍຄືວ່າ ພະເຈົ້າຈະເອີ້ນເຮົາເປັນສາວົກຂອງພະເຈົ້າ. ດ້ວຍເຫດນັ້ນ ພະຄຳຂອງພະເຈົ້າຕອນນີ້ຈຶ່ງຢາກຈະແບ່ງປັນໜູນໃຈພີ່ນ້ອງຢູ່ສາມປະເດັນຫຼັກໆ ຂອງການມີຄວາມສຳພັນທີ່ດີກັບພະເຈົ້າ. ປະການແລກ, ຂໍໃຫ້ເຮົາທີ່ຈະຫຍັບເຂົ້າໃກ້ພະເຈົ້າ. ພະເຈົ້າຕ້ອງການທີ່ຈະໃຫ້ເຮົາຍ່າງເຂົ້າມາຫາພະເຈົ້າ. ມີຫຼາຍຄັ້ງເຮົາຄິດວ່າເຮົາເກັ່ງ, ເຮົາຄິດວ່າເຮົາມີຄວາມສາມາດ, ເຮົາຄິດວ່າເຮົາມີທຸກຢ່າງ. ເຮົາລືມວ່າພະເຈົ້າແມ່ນໃຜ. ຖ້າພີ່ນ້ອງອ່ານໃນພະຄຳຕອນນີ້ ພີ່ນ້ອງຊິເຫັນວ່າພະເຈົ້າຊົງເປັນບໍ່ເກີດແຫ່ງຊີວິດ. ພະເຈົ້າຕ້ອງການຢາກຈະໃຫ້ມະນຸດນີ້ຍ່າງເຂົ້າມາຫາພະເຈົ້າ, ເຂົ້າໃກ້ກັບພະເຈົ້າ, ຢູ່ໃນອ້ອມກອດຂອງພະເຈົ້າ, ເກາະແຂນພະອົງໄວ້, ກອດພະອົງໄວ້, ເພ າະພະອົງເປັນແຫຼ່ງທີ່ມາຂອງຊີວິດ. ພະເຈົ້າຮຽກຮ້ອງໃຫ້ມະນຸດທີ່ຢື້ຢາເຂົ້າມາຫາພະເຈົ້າ, ຫຍັບເຂົ້າມາໃກ້ພະອົງ. ເພາະວ່າການຫຍັບເຂົ້າມາໃກ້ພະເຈົ້າເປັນການຕິດສະໜິດກັບພະເຈົ້າ. ພະຄຳພີຕອນນີ້ທີ່ເຮົາອ່ານໄປເມື່ອກີ້ບອກວ່າ ພະເຈົ້າຢາກໃຫ້ເຮົາສະໜິດກັບພະເຈົ້າ. ນັ້ນໝາຍຄວາມວ່າມີຄວາມສຳພັນທີ່ດີເລີດ. ການສະໜິດນັ້ນເປັນບໍ່ເກີດແຫ່ງພະພອນ. ການສະໜິດເປັນບໍ່ເກີດແຫ່ງໝາກຜົນແຫ່ງຄວາມສຳເລັດ. ເພາະພະເຈົ້າຕ້ອງການຢາກໃຫ້ມະນຸດນີ້ຫຍັບເຂົ້າມາໃກ້ພະເຈົ້າຫຼາຍຂຶ້ນ. ວັນທິດ ໃຫ້ເຮົາມີເວລາໃຫ້ກັບພະເຈົ້າໃນການມານະມັດສະການພະອົງ. ແຕ່ລະມື້ແຕ່ລະວັນ ອະທິຖານ ໂດຍອ່ານພະຄຳຂອງພະເຈົ້າ. ນີ້ຄືການຍ່າງເຂົ້າມາຕິດສະໜິດກັບພະເຈົ້າ. ມີຫຼາຍຄັ້ງເຮົາໃຊ້ເວລາກັບສິ່ງອື່ນຫຼາຍໂພດ. ເຮົາໃຊ້ເວລາກັບໂທລະສັບຫຼາຍໂພດໃນຍຸກປັດຈຸບັນນີ້. ເຮົາໃຊ້ເວລາກັບເລື່ອງກິລາຫຼາຍເກີນໄປ. ເຮົາໃຊ້ເວລາກັບເລື່ອງການກິນ, ການຢູ່, ການທ່ຽວຫຼາຍເກີນໄປ ຈົນລືມທີ່ຈະຍ່າງເຂົ້າມາໃກ້ພະເຈົ້າ. ມີຫຼາຍຄັ້ງເຮົານີ້ ເວລາໄປທ່ຽວນີ້ ເຮົາບໍ່ອັ້ນເວີຍ. ຈ່າຍເງິນຈ່າຍຄຳນີ້ ໂອ້ຍ ບໍ່ໃຫ້ວ່າ ໄປໃສກໍໄປນະເນາະ. ໄປພາກໃຕ້ພາກເໜືອ ໄປຕ່າງປະເທດເຮົາກໍຍັງໄປ. ຈ່າຍເງິນຈ່າຍຄຳເຮົາກໍຍັງຈ່າຍ ເພື່ອເຮົາຢາກຈະໄປທ່ຽວ. ແຕ່ສິ່ງທີ່ພະເຈົ້າຕ້ອງການຢາກໃຫ້ເຮົາເຮັດກໍຄືວ່າ ໃຫ້ເຮົາລອງມາຫາພະເຈົ້າຫຼາຍຂຶ້ນ. ຫຍັບເຂົ້າມາໃກ້ພະເຈົ້າຫຼາຍຂຶ້ນ. ບາງຄັ້ງເຮົາຈະຕ້ອງເສຍເວລາ, ບາງຄັ້ງເຮົາຈະຕ້ອງເສຍເງິນແດ່ໃນການຖວາຍໃຫ້ກັບພະເຈົ້າ, ບາງຄັ້ງເຮົາຈະຕ້ອງເສຍເຫື່ອແຮງແດ່ກໍມີໃນການເຂົ້າມາຫາພະເຈົ້າ. ແຕ່ຢ່າລືມພີ່ນ້ອງ, ການຫຍັບເຂົ້າມາໃກ້ພະເຈົ້າເປັນການສ້າງຄວາມສຳພັນອັນດີເລີດລະຫວ່າງເຮົາກັບພະເຈົ້າ. ການມີຄວາມສຳພັນທີ່ດີກັບພະເຈົ້າ ໂດຍການຍ່າງເຂົ້າມາໃກ້ພະເຈົ້ານີ້ ມັນເປັນການລົງທຶນກັບພະເຈົ້າ, ເພາະວ່າພະເຈົ້າເປັນບໍ່ເກີດແຫ່ງຊີວິດເດ້. ໃນພະຄຳຂອງພະເຈົ້າ ໂຍຮັນ ບົດທີ 14 ຂໍ້ທີ 6 ພະຄຳຂອງພະເຈົ້າຊົງກ່າວໄວ້ວ່າ ພະອົງຊົງເປັນທາງນັ້ນ, ເປັນຄວາມຈິງ ແລະ ເປັນຊີວິດ. ນັ້ນໝາຍຄວາມວ່າ ຖ້າພີ່ນ້ອງຫຍັບເຂົ້າມາໃກ້ຜູ້ທີ່ມີຊີວິດ, ພີ່ນ້ອງຊິມີຊີວິດ. ເພາະນັ້ນ ໃນຖານະທີ່ເປັນຄົນໜຸ່ມ ຫຼື ອາວຸໂສ ຫຼື ໃຜກໍແລ້ວແຕ່ ໃນຍຸກນີ້ ຂໍໃຫ້ເຮົາທີ່ຈະລົງທຶນກັບພະເຈົ້າ ດ້ວຍການຍ່າງຫຍັບເຂົ້າມາໃກ້ພະເຈົ້າ ແລະ ບໍ່ແມ່ນຫຍັບເຂົ້າມາໃກ້ແບບຫ່າງໆທຳມະດາ, ແຕ່ສະໜິດກັບພະເຈົ້າດ້ວຍ. ພີ່ນ້ອງຮູ້ວ່າເມື່ອເຮົາສະໜິດກັບພະເຈົ້າ, ເຮົາຊິໄດ້ຮັບພະລັງ ລິດອຳນາດຈາກພະເຈົ້າ. ເໝືອນກັບພະຄຳພີທີ່ບອກວ່າ ພະອົງຊົງເປັນເຄືອອະງຸ່ນ, ເຮົາທັງຫຼາຍເປັນກິ່ງ. ກິ່ງຈະຕ້ອງຕິດກັບເຄືອ. ແລະ ເມື່ອກິ່ງຕິດກັບເຄືອແລ້ວນີ້ ມັນຈະເກີດຜົນ. ກິ່ງບໍ່ສາມາດເກີດຜົນໄດ້ ຖ້າບໍ່ຕິດກັບເຄືອ. ຊີວິດຂອງເຮົາທັງຫຼາຍບໍ່ສາມາດທີ່ຈະເກີດຜົນໄດ້ ຖ້າຫາກເຮົາບໍ່ຕິດສະໜິດຢູ່ໃນພະເຢຊູຄຣິດ. ນີ້ຄືປະການທີໜຶ່ງຂອງການມີຄວາມສຳພັນທີ່ດີກັບພະເຈົ້າ. ປະການທີສອງ, ເມື່ອເຮົາຫຍັບເຂົ້າມາໃກ້ສະໜິດກັບພະເຈົ້າແລ້ວ, ພະເຈົ້າຕ້ອງການຢາກຈະໃຫ້ເຮົານີ້ປັກຕາແນມເບິ່ງທີ່ພະເຢຊູຄຣິດ. ຖ້າພີ່ນ້ອງເບິ່ງຢູ່ໃນເຮັບເຣີ ບົດທີ 12 ຂໍ້ທີ 2 ໄດ້ຊົງກ່າວໄວ້ວ່າ, ຈົ່ງປັກຕາເບິ່ງໄປທີ່ພະເຢຊູຄຣິດ, ເພາະພະອົງເປັນຜູ້ບຸກເບີກຄວາມເຊື່ອ. ການທີ່ມະນຸດຈະດຳເນີນຊີວິດຢ່າງມີໄຊຊະນະໃນໂລກນີ້ໄດ້, ມະນຸດຈຳເປັນຈະຕ້ອງມີຄວາມເຊື່ອ. ການມີຄວາມເຊື່ອມີຢູ່ສອງຢ່າງ, ໜຶ່ງຄືເຊື່ອໃນພະເຈົ້າ, ສອງຄືເຊື່ອໃນຕົວເອງ. ເຊື່ອໃນພະເຈົ້າຕ້ອງມາກ່ອນ. ເຊື່ອໃນພະເຈົ້າໝາຍຄວາມວ່າເຊື່ອໃນຄວາມເຊື່ອຂອງພະເຈົ້າ. ໃນຄວາມເຊື່ອຂອງພະເຈົ້ານີ້ຄືເປັນໄປໄດ້ທຸກຢ່າງ, ສາມາດສູ້ກັບທຸກສິ່ງໄດ້. ນີ້ຄືຄວາມເຊື່ອໃນພະເຈົ້າ. ເພາະນັ້ນພະເຈົ້າຢາກໃຫ້ເຮົາແນມເບິ່ງພະເຈົ້າຫຼາຍໆ. ເມື່ອເຮົາແນມເບິ່ງພະເຈົ້າຫຼາຍໆປຶບນີ້ ເຮົາຊິເກີດມີຄວາມເຊື່ອ. ແລະ ເຮົາເຊື່ອໃນພະເຈົ້າແລ້ວນີ້ ເຮົາຊິເກີດມີຄວາມເຊື່ອຂອງພະເຈົ້າ. ນັ້ນໝາຍຄວາມວ່າບໍ່ມີອັນໃດໃນໂລກນີ້ທີ່ເປັນໄປບໍ່ໄດ້, ບໍ່ມີບັນຫາອັນໃດທີ່ເຮົາຜ່ານບໍ່ໄດ້. ເພາະພະເຈົ້າຢາກໃຫ້ເຮົາມີຄວາມເຊື່ອຂອງພະເຈົ້າ ເພື່ອເຮົາຈະສາມາດເຄື່ອນຕົວເອງຈາກຈຸດປັດຈຸບັນນີ້ໄປສູ່ຂ້າງໜ້າຢ່າງມີໄຊຊະນະ. ປະການທີສອງ ເຮົາຈະຕ້ອງເຊື່ອໝັ້ນໃນຕົວເອງດ້ວຍ. ເຮົາຕ້ອງເປັນຄົນທີ່ໝັ້ນໃຈ. ມີຫຼາຍຄັ້ງເຮົາເປັນຄົນທີ່ບໍ່ຄ່ອຍໝັ້ນໃຈຕົວເອງປານໃດ. ເຮົາຂາດຄວາມໝັ້ນໃຈ. ເຮົາຄິດວ່າຕົວເອງບໍ່ເກັ່ງ, ບໍ່ດີ, ບໍ່ງາມ, ບໍ່ສາມາດເຮັດໃນສິ່ງທີ່ພະເຈົ້າໃຫ້ເຮົາໄດ້. ເຮົາກາຍເປັນບຸກຄົນທີ່ດູຖູກຕົວເອງ. ພີ່ນ້ອງບອກ ເວລາທີ່ເຮົາຂາດຄວາມໝັ້ນໃຈໃນຕົວເອງ, ນັ້ນຄືເວລາທີ່ເຮົາດູຖູກຕົວເອງ. ພະເຈົ້າຢາກໃຫ້ເຮົາໝັ້ນໃຈໃນຕົວເອງ, ເພາະວ່າຕົວຂອງທ່ານຖືກສ້າງຂຶ້ນມາໂດຍພະເຈົ້າ. ພະເຈົ້າຢາກໃຫ້ທ່ານຮູ້ວ່າທ່ານເກັ່ງ, ທ່ານມີຄວາມສາມາດ, ທ່ານເຮັດໄດ້ ແລະ ບໍ່ມີອັນໃດໃນໂລກນີ້ທີ່ທ່ານເຮັດບໍ່ໄດ້. ຖ້າທ່ານຄິດແບບນີ້, ສະແດງວ່າທ່ານມີຄວາມເຊື່ອແບບນີ້. ແຕ່ວ່າກ່ອນທີ່ທ່ານຈະມີຄວາມເຊື່ອແບບນີ້, ທ່ານຈະຕ້ອງແນມເບິ່ງພະເຢຊູຄຣິດຫຼາຍໆ. ໃນຂະນະທີ່ທ່ານຢູ່ໃກ້ພະເຢຊູຄຣິດເນາະ, ທ່ານຢູ່ກັບພະເຢຊູຄຣິດ, ທ່ານກອດພະເຢຊູຄຣິດໄວ້, ຕາຂອງທ່ານຈະຕ້ອງແນມເບິ່ງພະອົງເລື້ອຍໆ. ເພາະວ່າໃນອ້ອມຮອບຂອງທ່ານຫັ້ນນະ, ມັນມີສິ່ງຊົ່ວຮ້າຍ, ມັນມີມານ, ມັນມີຕົວສິງພ້ອມທີ່ຈະແຜດສຽງຊອກຫາຄົນທີ່ມັນຈະກັດກິນໄດ້. ແລະ ເວລາມັນແຜດສຽງອອກມານີ້ ເຮົາຊິຕື່ນເດ້, ເຮົາຊິຢ້ານເດ້. ແຕ່ຢ່າລືມວ່າຕາຂອງເຮົາຈະຕ້ອງແນມເບິ່ງພະເຈົ້າ. ຍິ່ງເຮົາແນມເບິ່ງພະເຈົ້າຫຼາຍເທົ່າໃດ, ຍິ່ງເຮົາຊິເຫັນຄວາມຍິ່ງໃຫຍ່ຂອງພະເຈົ້າຫຼາຍຂຶ້ນເທົ່ານັ້ນ. ຍິ່ງເຮົາຊິເຫັນສະຫງ່າລາສີຂອງພະເຈົ້າ ຫຼາຍຂຶ້ນເທົ່ານັ້ນ. ສະຫງ່າລາສີໝາຍເຖິງຫຍັງ? ໝາຍເຖິງຄວາມງົດງາມ, ໝາຍເຖິງຄວາມຍິ່ງໃຫຍ່ຂອງພະເຈົ້າ. ເຮົາຊິເຫັນລິດອຳນາດຂອງພະເຈົ້າໃນການປົກປ້ອງເຮົາທັງຫຼາຍຈາກສິ່ງຊົ່ວຮ້າຍທັງຫຼາຍ. ພີ່ນ້ອງຢ່າລືມ, ທຸກຄັ້ງທີ່ພີ່ນ້ອງມີບັນຫາ, ທຸກຄັ້ງທີ່ພີ່ນ້ອງປະເຊີນກັບຄວາມເຈັບປວດ, ທຸກຄັ້ງທີ່ພີ່ນ້ອງປະເຊີນກັບຄວາມທ້າທາຍໃນຊີວິດ, ບໍ່ແມ່ນພຽງແຕ່ຫຍັບເຂົ້າໃກ້ພະອົງເທົ່ານັ້ນ. ປະການທີສອງ, ແນມເບິ່ງພະເຈົ້າຫຼາຍໆ. ຂໍໃຫ້ສາຍຕາຂອງເຮົາແນມໄປເບິ່ງພະເຈົ້າຫຼາຍໆ. ເພາະການທີ່ພີ່ນ້ອງແນມໄປເບິ່ງພະເຈົ້າ, ພີ່ນ້ອງຊິເຫັນພະລັງທີ່ນັ້ນ, ພີ່ນ້ອງຊິເຫັນຄວາມຮັກຈາກພະເຈົ້າທີ່ນັ້ນ. ການໃສ່ໃຈກັບມະນຸດກໍເປັນເລື່ອງທີ່ດີ, ແຕ່ການໃສ່ໃຈກັບພະເຈົ້າເປັນເລື່ອງທີ່ຍິ່ງໃຫຍ່ ແລະ ດີກວ່າ. ປະການທີສາມທີ່ຢາກຈະໜູນໃຈພີ່ນ້ອງໃນການເຂົ້າເຝົ້າພະເຈົ້າດ້ວຍກັນໃນຄັ້ງນີ້ຄື ຂໍໃຫ້ເຮົາທີ່ຈະຟັງສຽງຂອງພະເຈົ້າດ້ວຍ. ປະການແລກ, ພະເຈົ້າຕ້ອງການທີ່ຈະໃຫ້ເຮົາຫຍັບເຂົ້າມາໃກ້ພະເຈົ້າ. ປະການທີສອງ, ພະເຈົ້າຕ້ອງການຢາກໃຫ້ເຮົາແນມເບິ່ງພະເຈົ້າ. ປະການທີສາມ, ພະເຈົ້າຕ້ອງການຢາກຈະເວົ້າກັບເຮົາ, ຄືພະເຈົ້າຕ້ອງການໃຫ້ເຮົາຟັງສຽງຂອງພະເຈົ້າ. ມີຫຼາຍຄັ້ງເຮົາຟັງສຽງຂອງໂລກນີ້ຫຼາຍເກີນໄປ. ຖາມວ່າດີບໍ່? ກໍດີຢູ່. ແຕ່ຫຼາຍຄັ້ງເຮົາຟັງສຽງຂອງໂລກນີ້ຫຼາຍກວ່າຟັງສຽງຂອງພະເຈົ້າ. ທັງໆທີ່ເຮົາຮູ້ວ່າສຽງຂອງພະເຈົ້າຄືສຽງແຫ່ງຊີວິດ, ສຽງທີ່ນຳໄປສູ່ຊີວິດນິລັນດອນ, ສຽງທີ່ນຳໄປສູ່ພະລັງອຳນາດ, ສຽງທີ່ນຳໄປສູ່ລິດເດດຂອງພະເຈົ້າ. ແຕ່ຫຼາຍຄັ້ງເຮົາເລືອກທີ່ຈະຟັງສຽງຂອງມະນຸດຫຼາຍກວ່າຟັງສຽງຂອງພະເຈົ້າ. ສຽງຂອງມະນຸດເປັນສຽງທີ່ທຳມະດາ, ເປັນສຽງທີ່ບໍ່ໄດ້ຢັ້ງຢືນຖາວອນ. ສຽງຂອງມະນຸດນີ້ມີທັງດີ ແລະ ກໍມີທັງຮ້າຍ, ແຕ່ສຽງຂອງພະເຈົ້າດີສະເໝີໃນຊີວິດຂອງເຮົາທັງຫຼາຍ. ໃນການເຂົ້າເຝົ້າພະເຈົ້າໃນມື້ນີ້ ຈຶ່ງຢາກຈະໜູນໃຈຄົນໜຸ່ມທັງຫຼາຍທີ່ນີ້ບອກວ່າ ຂໍໃຫ້ເຮົາທີ່ຈະເປີດຫູຂອງເຮົາທັງຫຼາຍ, ຂໍໃຫ້ເຮົາທີ່ເປີດໃຈຂອງເຮົາທັງຫຼາຍ ທີ່ຈະຟັງສຽງຂອງພະເຈົ້າ, ເພາະວ່າພະເຈົ້າຕ້ອງການຢາກຈະເວົ້າກັບເຮົາ. ແຕ່ບາງຄັ້ງເຮົາວຸ້ນເກີນໄປ ຈົນພະເຈົ້າຢາກຈະເວົ້າກັບເຮົາ, ແຕ່ວ່າເຮົາບໍ່ໄດ້ຍິນສຽງຂອງພະເຈົ້າ. ມື້ນີ້ພະອົງຢາກຈະໃຫ້ເຮົານີ້ເປີດຫູຂອງເຮົາ ແລ້ວຟັງສຽງຂອງພະເຈົ້າແດ່. ນັ້ນໝາຍຄວາມວ່າເປີດຊ່ອງຂອງພະເຈົ້າ, ຟັງສຽງຂອງພະເຈົ້າ. ເພາະພະອົງຕ້ອງການຢາກຈະກ່າວກັບເຮົາທັງຫຼາຍ. ພະອົງຢາກຈະເວົ້າກັບເຮົາທຸກວັນ ໂດຍຜ່ານພະຄຳຂອງພະເຈົ້າ. ແຕ່ຫຼາຍຄັ້ງນີ້ ເວລາພະອົງຢາກເວົ້າກັບເຮົາ, ເຮົາລະຫັນໜີຈາກພະອົງ. ເວລາພະອົງຢາກເວົ້າກັບເຮົາ, ເຮົາລະເປີດສຽງອື່ນໆເຂົ້າມາ. ມັນມີຄື້ນແຊກຊ້ອນລະຫວ່າງສຽງຂອງພະເຈົ້າ ແລະ ກໍສຽງຂອງມະນຸດ, ຈຶ່ງເຮັດໃຫ້ສຽງຂອງພະເຈົ້າບໍ່ແຈ້ງ. ແຕ່ສິ່ງທີ່ພະເຈົ້າຕ້ອງການຢາກຈະໃຫ້ເຮົາໄດ້ຍິນກໍຄືສຽງຂອງພະເຈົ້າທີ່ຊັດເຈນ ຄືຈາກພະຄຳຂອງພະເຈົ້າ. ໃນພະຄຳໂຍຮັນບົດທີ 10 ຂໍ້ທີ 27 ເຖິງຂໍ້ທີ 28 ໄດ້ຊົງກ່າວໄວ້ວ່າແບບນີ້, ແກະຂອງເຮົາກໍຟັງສຽງຂອງເຮົາ, ເຮົາຮູ້ຈັກພວກເຂົາ ແລະ ພວກເຂົາກໍຕາມເຮົາໄປ. ເຮົາໃຫ້ຊີວິດນິລັນດອນແກ່ພວກເຂົາ ແລະ ພວກເຂົາກໍຈະບໍ່ຈິບຫາຍຈັກເທື່ອ. ບໍ່ມີຜູ້ໃດຍາດເອົາພວກເຂົາອອກຈາກມືຂອງເຮົາໄດ້. ພະຄຳຂອງພະເຈົ້າຕອນນີ້ກຳລັງບອກວ່າ ແກະຂອງພະເຈົ້າຄວນຟັງສຽງຂອງພະເຈົ້າ. ເຮົາທັງຫຼາຍໃນນັ້ນທີ່ເປັນລູກຂອງພະເຈົ້າ, ເປັນຄຣິສຕຽນ, ຄວນຟັງສຽງຂອງພະເຈົ້າ. ອັນທີໜຶ່ງ. ສອງ, ຟັງຫຼາຍໆ, ຟັງຫຼາຍໆ. ເພື່ອພະຄຳຂອງພະເຈົ້າຈະໄດ້ທຳງານໃນຊີວິດຂອງເຮົາ. ພະຄຳຂອງພະເຈົ້າບໍ່ສາມາດທຳງານໃນຊີວິດຂອງເຮົາໄດ້ ຖ້າຫາກເຮົາບໍ່ຟັງ ແລ້ວຟັງຫຼາຍໆ. ເພາະວ່າການຟັງສຽງຂອງພະເຈົ້າ ແລະ ການຟັງຫຼາຍໆ ຈະນຳໄປສູ່ການໃຫ້ພະຄຳຂອງພະເຈົ້າມີອິດທິພົນໃນຊີວິດຂອງເຮົາ. ແລະ ເມື່ອພະຄຳຂອງພະເຈົ້າມີອິດທິພົນໃນຊີວິດຂອງເຮົາແລ້ວ, ເວລານັ້ນພະຄຳຂອງພະເຈົ້າຈະທຳງານໃນຊີວິດຂອງເຮົາ. ໃນການເຂົ້າເຝົ້າພະເຈົ້າໃນຄັ້ງນີ້ ມີຢູ່ສາມຢ່າງສະຫຼຸບ. ການທີ່ເຮົາຈະມີຄວາມສຳພັນດີໆກັບພະເຈົ້ານັ້ນ, ໜຶ່ງ, ຫຍັບເຂົ້າມາໃກ້ພະເຈົ້າໃຫ້ສະໜິດແໜ້ນ. ສອງ, ປັກຕາແນມເບິ່ງພະເຢຊູຄຣິດເລື້ອຍໆ. ນັ້ນໝາຍຄວາມວ່າໃຫ້ຄວາມສຳຄັນ ແລະ ໃສ່ໃຈພະເຢຊູຄຣິດ. ປະການທີສາມ, ຟັງສຽງຂອງພະເຈົ້າ ແລ້ວສິ່ງທີ່ພະອົງຈະໃຫ້ກັບເຮົາທັງຫຼາຍ ໃນຖານະທີ່ເຮົາມີຄວາມສຳພັນດີໆກັບພະເຈົ້າ ຄື, ໜຶ່ງ, ເຮົາປາດຖະໜາສິ່ງໃດ, ພະອົງຈະຕອບເຮົາໃນທຸກເລື່ອງ. ປະການທີສອງ, ພະອົງຈະເອີ້ນເຮົາວ່າເປັນສາວົກຂອງພະອົງ. ໃນເຊົ້າມື້ນີ້ ຂໍໃຫ້ພະຄຳຂອງພະເຈົ້າໜູນໃຈພີ່ນ້ອງທັງຫຼາຍ. ເຮົາຈະອະທິຖານດ້ວຍກັນ. ຂ້າແດ່ພະເຈົ້າຂອງພວກຂ້ານ້ອຍຜູ້ຊົງມີຊີວິດຢູ່, ຂອບຄຸນພະອົງທີ່ຢູ່ທີ່ນີ້ກັບພວກຂ້ານ້ອຍ. ຂອບຄຸນພະອົງທີ່ຮັກພວກຂ້ານ້ອຍ. ຂອບຄຸນພະອົງທີ່ບໍ່ເຄີຍປະຖິ້ມພວກຂ້ານ້ອຍຈັກເທື່ອ, ແຕ່ພະອົງຍັງປາດຖະໜາສະແຫວງຫາຄວາມສຳພັນອັນດີເລີດລະຫວ່າງພວກຂ້ານ້ອຍກັບພະອົງ. ໃນເວລານີ້ ຂໍໃຫ້ພວກຂ້ານ້ອຍທີ່ຈະໃຫ້ເວລາກັບພະເຈົ້າຫຼາຍຂຶ້ນ, ຫຍັບເຂົ້າມາໃກ້ພະເຈົ້າຫຼາຍຂຶ້ນ, ແນມເບິ່ງພະອົງຫຼາຍຂຶ້ນ ແລະ ຟັງສຽງຂອງພະອົງຫຼາຍຂຶ້ນ, ເ ເພື່ອພວກຂ້ານ້ອຍທັງຫຼາຍປາດຖະໜາສິ່ງໃດ, ພວກຂ້ານ້ອຍຈະໄດ້ສິ່ງນັ້ນ ແລະ ເພື່ອພວກຂ້ານ້ອຍທັງຫຼາຍຈະຖືກເອີ້ນວ່າເປັນສາວົກທີ່ແທ້ຈິງຂອງພະອົງ. ຈຶ່ງກາບຂອບພະຄຸນພະອົງໃນນາມຊື່ພະເຢຊູຄຣິດເຈົ້າ. ອາເມນ. ຂອບໃຈທຸກຄົນທີ່ເຂົ້າເຝົ້າພະເຈົ້າດ້ວຍກັນ, ຟັງພະຄຳຂອງພະອົງດ້ວຍກັນກັບວັນໂຮບມີເດຍ. ຂໍພະເຈົ້າອວຍພອນທຸກໆຄົນ.